ກອງປະຊຸມໃຫຍ່ຄັ້ງທີ 8 ຂອງຜູ້ແທນແນວລາວສ້າງຊາດເມືອງຫາດຊາຍຟອງ, ເຊິ່ງໄດ້ມີຜົນສຳເລັດຕາມລະດັບຄາດໝາຍ, ໂດຍໄດ້ຮັບຮອງເອົາຄະນະກຳມະການແນວລາວສ້າງຊາດເມືອງຊຸດໃໝ່ ຈຳນວນ 47 ທ່ານ, ພະສົງຈຳນວນ 13 ອົງ ແລະ ຮັບຮອງເອົາທ່ານ ສອນປະເສີດ ສຸວັນນະເມືອງ ເປັນປະທານແນວລາວສ້າງຊາດເມືອງຫາດຊາຍຟອງ. ໃນວັນທີ 24 ຕຸລາ 2025 ໄດ້ເປີດກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດຄັ້ງທີ 8 ທົ່ວເມືອງຫາດຊາຍຟອງ, ໂດຍມີພະເຖລານຸເຖລະ ທ່ານ ຖະໜອມ ທຳທອງ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານ ບຸນເພັງ ສີນະວົງພອນ ເລຂາພັກເມືອງຫາດຊາຍຟອງ. ໃນກອງປະຊຸມ, ທ່ານ ບົວລີ ມຸກດາລາ ປະທານແນວລາວສ້າງຊາດເມືອງຫາດຊາຍຟອງສະໄໝທີ 7 ກໍໄດ້ຂຶ້ນຜ່ານທາງບົດລາຍງານການເມືອງ ເພື່ອຕີລາຄາຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ໃນຄັ້ງທີ 7 ໃນໄລຍະ 5 ປີຜ່ານມາ, ຄຽງຄູ່ກັບການວາງທິດທາງ, ຄາດໝາຍ ແລະ ໜ້າທີ່ຈຸດສຸມຂອງວຽກງານແນວລາວສ້າງຊາດເມືອງຫາດຊາຍຟອງໃນໄລຍະ 5 ປີຕໍ່ໜ້າ, ເຊິ່ງສະແດງໃຫ້ເຫັນການເອົາໃຈໃສ່ຢ່າງຕັ້ງໜ້າ ເພື່ອເຄື່ອນໄຫວປະຕິບັດພາລະບົດບາດຂອງແນວລາວສ້າງຊາດ ແລະ ເສີມຂະຫຍາຍມະຕິກອງປະຊຸມໃຫຍ່ ນຳພາເຄື່ອນໄຫວໃຫ້ຖືກຕາມແນວທາງນະໂຍບາຍຂອງພັກ, ສອດຄ່ອງກັບລະບຽບກົດໝາຍຂອງລັດ, ບົນພື້ນຖານຄວາມເອົາໃຈໃສ່ຍົກສູງພາລະບົດບາດວຽກງານຂອງແນວລາວສ້າງຊາດ ພາຍໃຕ້ຄຳຂວັນ ເພີ່ມທະວີຄວາມສາມັກຄີປອງດອງທົ່ວປວງຊົນ, ປຸກລະດົມປະຊາຊົນບັນດາເຜົ່າເຂົ້າຮ່ວມຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ຕິດພັນກັບການສ້າງຄອບຄົວ ແລະ ບ້ານສາມັກຄີປອງດອງຂອງແນວລາວສ້າງຊາດຢ່າງເປັນຂະບວນການຟົດຟື້ນ. ໃນນັ້ນ, ເມືອງຫາດຊາຍຟອງໄດ້ຈັດຕັ້ງປະຕິບັດໂຄງການສ້າງຄອບຄົວ ແລະ ບ້ານສາມັກຄີປອງດອງສຳເລັດ 52 ບ້ານ, ເທົ່າກັບ 86 ສ່ວນຮ້ອຍ, ຍັງແປດບ້ານ ມີ 2,321 ຄອບຄົວ. ນອກນັ້ນໄດ້ເປັນເຈົ້າການຕິດຕາມຊຸກຍູ້ການເຄື່ອນໄຫວກອງທຶນພັດທະນາບ້ານໃຫ້ມີຄວາມຍືນຍົງ ແລະ ເຄື່ອນໄຫວຕາມລະບຽບຈຳນວນສີ່ບ້ານຄື ບ້ານທ່າມ່ວງ, ຖິ່ນຕົມ, ທ່າພະ ແລະ ບ້ານສົມສະໜຸກ, ເຊິ່ງມີເງິນກອງທຶນທັງໝົດ 5.5 ຕື້ກີບ. ສຳລັບວຽກງານຊົນເຜົ່າ ແລະ ສາສະໜາຢູ່ເມືອງຫາດຊາຍຟອງມີທັງໝົດ 11 ຊົນເຜົ່າຄື ເຜົ່າລາວ, ກຶມມຸ, ເຜົ່າມົ້ງ, ເຜົ່າໄຕ, ຜູ້ໄທ, ເຜົ່າຍວນ, ເຜົ່າໄທເໜືອ, ເຜົ່າອາຄາ, ເຜົ່າຜູ້ນ້ອຍ, ເຜົ່າຫໍ້ ແລະ ເຜົ່າລື້. ທົ່ວເມືອງມີວັດທັງໝົດ 91 ແຫ່ງ, ວັດມີສິມ 82 ແຫ່ງ, ມີພະສົງ 352 ອົງ, ສາມະເນນ 458 ອົງ, ແມ່ຂາວ 40 ຕົນ. ສ່ວນທິດທາງຄາດໝາຍໃນ 5 ປີຕໍ່ໜ້າ ແມ່ນຈະຕ້ອງໄດ້ເພີ່ມທະວີຄວາມສາມັກຄີປອງດອງທົ່ວປວງຊົນ, ບັນດາເຜົ່າເຂົ້າຮ່ວມຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຕິດພັນກັບການສ້າງຄອບຄົວ ແລະ ບ້ານສາມັກຄີປອງດອງຂອງແນວລາວສ້າງຊາດຢ່າງເປັນຂະບວນການຟົດຟື້ນ ແລະ ຕັ້ງໜ້າປະຕິບັດເພື່ອໃຫ້ບັນລຸຄາດໝາຍທີ່ໄດ້ກຳນົດໄວ້ໃນມະຕິກອງປະຊຸມໃຫຍ່, ເພື່ອຮັບປະກັນເຮັດໃຫ້ແນວລາວສ້າງຊາດເປັນອົງການຈັດຕັ້ງສຳຄັນທາງການເມືອງຂອງທົ່ວສັງຄົມ, ນຳພາເຕົ້າໂຮມຄວາມສາມັກຄີປອງດອງ, ນຳພາສ້າງຄອບຄົວ ແລະ ບ້ານສາມັກຄີປອງດອງໃຫ້ໄດ້ 90 ສ່ວນຮ້ອຍ ແລະ ສ້າງເມືອງສາມັກຄີປອງດອງໃຫ້ສຳເລັດ. ພ້ອມກັນນຳພາສ້າງແຜນພັດທະນາ, ຍົກສູງບົດບາດຂອງແນວລາວສ້າງຊາດໄລຍະໃໝ່ໃນ 5 ປີຕໍ່ໜ້າໃຫ້ມີຄວາມໜັກແໜ້ນເຂັ້ມແຂງ. ໃນໂອກາດດັ່ງກ່າວ, ກອງປະຊຸມຍັງໄດ້ມອບໃບຍ້ອງຍໍ ແລະ ກຽດຕິຄຸນໃຫ້ກັບຄະນະພະສົງ ແລະ ບຸກຄົນທີ່ມີຜົນງານປະກອບສ່ວນໃນວຽກງານແນວລາວສ້າງຊາດເມືອງຫາດຊາຍຟອງ. ໃນວາລະດັ່ງກ່າວ, ກອງປະຊຸມຍັງໄດ້ເອກະພາບຮັບຮອງເອົາທິດທາງຄາດໝາຍລະອຽດ ແລະ ແຜນພັດທະນາຂອງແນວລາວສ້າງຊາດເມືອງ ແລະ ກອງປະຊຸມຍັງໄດ້ຮັບຮອງເອົາຄະນະກຳມະການແນວລາວສ້າງຊາດເມືອງຫາດຊາຍຟອງ ສະໄໝທີ 8 ຈຳນວນ 47 ທ່ານ, ຍິງຫົກທ່ານ, ພະສົງ 13 ອົງ ແລະ ຮັບຮອງເອົາປະທານ ແລະ ຮອງປະທານ, ເຊິ່ງປະກອບມີຄື ທ່ານ ສອນປະສິດ ສຸວັນນະເມືອງ ເປັນປະທານແນວລາວສ້າງຊາດເມືອງຫາດຊາຍຟອງ, ທ່ານນາງ ຂັນທິດາ ຈັນພິມພາ, ທ່ານ ວີເຊບ ແສງມະນີ, ທ່ານນາງ ສ້ອຍສຸດາ ອິນເມືອງໄຊ ເປັນຮອງປະທານແນວລາວສ້າງຊາດເມືອງຫາດຊາຍຟອງ.